ທ່ານຜູ້ຊົມທີ່ເຄົາລົບ, ນັບຕັ້ງແຕ່ສະໄໝຕໍ່ສູ້ກູ້ຊາດຍາດເອົາເອກະລາດ, ສອງຊາດລາວ-ຫວຽດນາມ ໄດ້ຮ່ວມທຸກຮ່ວມສຸກ ແລະ ຜູກພັນກັນມາຢ່າງສະໜິດແໜ້ນ. ສາຍພົວພັນນີ້ບໍ່ໄດ້ເປັນພຽງແຕ່ສາຍພົວພັນທາງການທູດ, ແຕ່ເປັນສາຍພົວພັນອັນສະໜິດແໜ້ນດ້ວຍເລືອດເນື້ອ, ນ້ຳໃຈ, ການເສຍສະຫຼະອັນແຮງກ້າ, ເປັນສາຍພົວພັນແບບມິດສະຫາຍທີ່ຊື່ສັດບໍລິສຸດ. ການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຍາມໃດກໍຕິດພັນກັບສາຍພົວພັນຮ່ວມມືຮອບດ້ານກັບເພື່ອນສະຫາຍຫວຽດນາມ. ຕິດຕາມໄດ້ຈາກລາຍງານ. ໄຊຊະນະຂອງການຕໍ່ສູ້ຕ້ານການຮຸກຮານຂອງຈັກກະພັດລາວເມືອງຂຶ້ນ ຕໍ່ກັບສອງເຫດການປະຫວັດສາດ ຄືວັນທີ 30 ເມສາ ປີ 1975 ປົດປ່ອຍພາກໃຕ້ຫວຽດນາມ, ທ້ອນໂຮມປະເທດຫວຽດນາມ ແລະ ວັນທີ 2 ທັນວາ ປີ 1975 ການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢັ້ງຢືນເຖິງຄວາມເຂັ້ມແຂງ ແລະ ການຕັດສິນໃຈຂອງປະຊາຊົນສອງຊາດລາວ-ຫວຽດນາມ ໃນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານໂຕດຽວກັນ ເພື່ອຍາດເອົາເອກະລາດ, ເສລີພາບມາສູ່ປະຊາຊົນສອງຊາດລາວ-ຫວຽດນາມ. ໄຊຊະນະດັ່ງກ່າວໄດ້ເປັນພື້ນຖານອັນແໜ້ນແກ່ນ ເພື່ອເພີ່ມທະວີ ແລະ ພັດທະນາການພົວພັນມິດຕະພາບ, ຄວາມສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ ໃນໄລຍະປະຫວັດສາດໃໝ່. ພື້ນຖານຂອງສາຍພົວພັນນີ້ແມ່ນການຕໍ່ສູ້ອັນຍາວນານຂອງປະຊາຊົນສອງຊາດ ທີ່ໄດ້ຄຽງບ່າຄຽງໄຫຼ່ກັນ, ຊ່ວຍເຫຼືອຊຶ່ງກັນແລະກັນ, ດັ່ງຄຳເວົ້າທີ່ວ່າ ເຂົ້າເມັດຮັກ ຜັກເສັ້ນແບ່ງ ບໍ່ພຽງແຕ່ເປັນພາບແຫ່ງຄວາມຊົງຈຳໃນໄລຍະສົງຄາມເທົ່ານັ້ນ, ເມື່ອຍັງກາຍເປັນສັນຍະລັກແຫ່ງສາຍພົວພັນ, ເປັນມໍລະດົກທາງປະຫວັດສາດ. ຫຼັງຈາກໄດ້ຮັບໄຊຊະນະ, ສາຍພົວພັນດັ່ງກ່າວໄດ້ກ້າວເຂົ້າສູ່ໄລຍະໃໝ່ ດ້ວຍການເຊັນສັນຍາມິດຕະພາບ ແລະ ການຮ່ວມມືຮອບດ້ານໃນປີ 1977. ມາຮອດປັດຈຸບັນ, ການຮ່ວມມືທາງດ້ານການເມືອງແມ່ນດຳເນີນໄປຢ່າງປົກກະຕິ ຜ່ານກົນໄກການພົບປະລະດັບສູງສຸດຂອງພັກ ແລະ ລັດຖະບານ ເພື່ອແລກປ່ຽນບົດຮຽນ ແລະ ສືບຕໍ່ໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ນອກຈາກການຮ່ວມມືທາງດ້ານການເມືອງແລ້ວ, ການຮ່ວມມືທາງດ້ານເສດຖະກິດກໍເປັນເສົາຄ້ຳທີ່ສຳຄັນ. ປີ 2024 ມູນຄ່າການຄ້າສອງຝ່າຍບັນລຸປະມານ 2.25 ຕື້ໂດລາສະຫະລັດ. ສະເພາະ 10 ເດືອນຕົ້ນປີ 2025 ມູນຄ່າການຄ້າສອງຝ່າຍບັນລຸເຖິງ 2.56 ຕື້ໂດລາສະຫະລັດ, ເພີ່ມຂຶ້ນ 50 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນ, ສະແດງໃຫ້ເຫັນເຖິງແນວໂນ້ມການຟື້ນຕົວ ແລະ ການຂະຫຍາຍຕົວຢ່າງເຂັ້ມແຂງຂອງກະແສເສດຖະກິດລະຫວ່າງສອງປະເທດ, ຖືວ່າເປັນສັນຍານທີ່ສຳຄັນ ສະທ້ອນໃຫ້ເຫັນຄວາມມຸ່ງໝັ້ນຮ່ວມກັນໃນການຊຸກຍູ້ເປົ້າໝາຍການຍົກລະດັບມູນຄ່າການຄ້າໃຫ້ບັນລຸ 5 ຕື້ໂດລາສະຫະລັດໃນຊຸມປີຕໍ່ໜ້າ ແລະ ເປັນ 10 ຕື້ໂດລາສະຫະລັດໃນປີ 2030. ຄຽງຄູ່ກັນນັ້ນ, ກິດຈະກຳແລກປ່ຽນດ້ານວັດທະນະທຳ, ກິລາ ແລະ ເຍົາວະຊົນ ຍັງຄົງໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ກາຍເປັນຂົວມິດຕະພາບອັນຍືນຍົງທີ່ເຊື່ອມໂຍງສອງຊາດໃຫ້ແໜ້ນແຟ້ນຍິ່ງຂຶ້ນ. ໂດຍຕອບສະໜອງຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ, ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລະ ເປັນປະທານຮ່ວມກອງປະຊຸມພົບປະປະຈຳປີ 2026 ລະຫວ່າງສອງກົມການເມືອງ ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ. ສອງຝ່າຍເຫັນດີເປັນເອກະພາບ ຍົກລະດັບສາຍພົວພັນລາວ-ຫວຽດນາມໃຫ້ເລິກເຊິ່ງ ແລະ ຂຶ້ນສູ່ລະດັບໃໝ່ ຄື ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ, ຊຶ່ງສະແດງໃຫ້ເຫັນເຖິງການມີວິໄສທັດລວມ, ຜົນປະໂຫຍດດ້ານຍຸດທະສາດຮ່ວມກັນ ແລະ ການກຳນົດທິດທາງກ້າວເດີນການພັດທະນາທີ່ຍືນຍົງ. ຜົນສຳເລັດຂອງການຢ້ຽມຢາມຖືເປັນຂີດໝາຍສຳຄັນທາງປະຫວັດສາດແຫ່ງການພົວພັນລາວ-ຫວຽດນາມໃຫ້ມີໃບໜ້າໃໝ່, ສ້າງກຳລັງຍູ້ດັນບຸກທະລຸໃຫ້ແກ່ການຮ່ວມມືພັດທະນາທີ່ແທດເໝາະຕົວຈິງ, ຍືນຍົງ, ຍາວນານ, ປະກອບສ່ວນຢ່າງຕັ້ງໜ້າໃຫ້ແກ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາຢູ່ພາກພື້ນ ກໍຄືໃນໂລກ.